ຍັງຢູ່ຖ້ຳປູຄຳຄືເກົ່າ. ດຽວຂ້ອຍຊິພາພວກເຈົ້າຂຶ້ນໄປເທິງຖ້ຳເດີ ໄປເບິ່ງໃນຖ້ຳວ່າມັນມີຫຍັງແດ່. ໄປ ຂຶ້ນໄປເລີຍ. ຕອນນີ້ກຳລັງຍ່າງຂຶ້ນໄປເບິ່ງຖ້ຳປູຄຳ. ທາງຍ່າງຂຶ້ນມານີ້ຊັນສົມຄວນ. ເຂົາເຈົ້າຈະພະຍາຍາມເຮັດໃຫ້ມັນຄ້າຍໆຂັ້ນໄດ ເພື່ອໃຫ້ເຮົາຂຶ້ນໄດ້ງ່າຍ ແລ້ວກະຊິມັດໄມ້ຢູ່ທາງຂອບໃຫ້ເຮົາຈັບ ໃຫ້ເຮົາໄດ້ດຶງຂຶ້ນ. ຄວາມສູງທີ່ເຮົາຍ່າງຂຶ້ນມານີ້ 120 ແມັດ ເປັນໄລຍະທາງທີ່ບໍ່ໄກ ແຕ່ວ່າມັນຄ່ອນຂ້າງຊັນ. ຖ້າໃຜທີ່ບໍ່ລະມັດລະວັງນີ້ ອາດຈະເປັນອັນຕະລາຍໄດ້. ບ່ອນນີ້ລະແມ່ນແຮງຊັນເລີຍ ຊັນທີ່ສຸດລະ ຂຶ້ນຍາກສຸດລະບ່ອນນີ້ນະ. ການຂຶ້ນມານີ້ຄ່ອນຂ້າງທີ່ຈະໃຊ້ພະລະກຳລັງສົມຄວນ. ໃນລະຫວ່າງທາງທີ່ຍ່າງຂຶ້ນມານີ້ກະຊິເຫັນນັກທ່ອງທ່ຽວທີ່ເຂົາເຈົ້າມາຂີ່ສະລິງເປັນກຸ່ມເປັນກຸ່ມຂຶ້ນມາເດີ. ຖືວ່າໄລຍະທາງທີ່ຍ່າງຂຶ້ນມານີ້ບໍ່ງຽບເຫງົາເລີຍ ມີເພື່ອນຮ່ວມທາງຂຶ້ນມາຕະຫຼອດ. ແນະນຳໃຫ້ມາເປັນກຸ່ມເດີ. ແຕ່ວ່າຂຶ້ນມາຢູ່ເທິງນີ້ ອາກາດນີ້ເຢັນສະບາຍຂະໜາດ. ໃຜເອົານ້ຳຂຶ້ນມາກິນກະຖິ້ມໃສ່ກະຕ່າຂີ້ເຫຍື້ອເດີ. ເຂົາເຈົ້າມີກະຕ່າຂີ້ເຫຍື້ອໃຫ້ຖິ້ມໃສ່ໃຫ້ຢູ່. ໂຕນີ້ຈະເປັນບໍລິເວນໜ້າຖ້ຳເດີ. ເຂົ້າມາໃນບໍລິເວນຖ້ຳນີ້ ທາງຫັ້ນກໍຈະເປັນຂຸຂະໃນຖ້ຳແບບທຳມະຊາດເລີຍນະ. ເຂົາເຈົ້າຈະບໍ່ໄດ້ເຮັດທາງແບບປູຄອນກຣີດໃຫ້ເຂົ້າໄປເບິ່ງເດີ. ຖ້າວ່າມາຢືນຢູ່ນີ້ແລ້ວຫຼຽວໄປທາງຫຼັງຂ້ອຍນີ້ນະ ກໍຊິເຫັນເປັນພະພຸດທະຮູບນອນຢູ່. ໃຜເຂົ້າມາກໍໄປກາບໄປໄຫວ້ກ່ອນກໍໄດ້ ແລ້ວກໍຈັ່ງເຂົ້າໄປ. ໃນຖ້ຳນີ້ຂ້ອຍບອກເລີຍວ່າມືດເດີ ມືດຫຼາຍ ເພາະວ່າບໍ່ມີໄຟ. ຈະເຫັນສະຫວ່າງສະເພາະບາງບ່ອນທີ່ເປັນຮູເປັນຊ່ອງທີ່ແສງມັນສ່ອງເຂົ້າມາ. ແນະນຳໃຫ້ເອົາໄຟສາຍເຂົ້າມານຳ. ຂ້ອຍນີ້ເຂົ້າມາຄົນດຽວ ຂ້ອຍກໍບໍ່ກ້າເຂົ້າໄປເລິກປານໃດ. ຖ້າວ່າເຂົ້າມາສອງສາມຄົນນີ້ ຂ້ອຍຊິພາທົວເລາະອ້ອມໝົດຢູ່. ແຕ່ວ່າຂ້ອຍບໍ່ກ້າເຂົ້າໄປເລິກປານໃດ ເພາະວ່າຂ້ອຍມາຄົນດຽວ. ດຽວຕອນນີ້ຊອກເພື່ອນຮ່ວມທາງກ່ອນ ດຽວຊິຍ່າງເຂົ້າໄປນຳເຂົາເຈົ້າ. ໃນຖ້ຳນີ້ບໍ່ມີດອກໄຟເດີ ຂ້ອຍກໍລືມເອົາໂທລະສັບມາ. ອູ້ ມືດຫຼາຍ. ມື້ກີ້ນີ້ຂ້ອຍເຂົ້າໄປໃນຖ້ຳແລ້ວ ແຕ່ວ່າມັນມືດຫຼາຍ ທາງຍ່າງເຂົ້າໄປຫັ້ນນະ. ຕອນນີ້ຂ້ອຍຊິລົງໄປເອົາໂທລະສັບກ່ອນ ເພື່ອເອົາມາເປີດແຟລຊແຍງໄຟຍ່າງເຂົ້າໄປ. ຂ້ອຍຊິພະຍາຍາມໄປເທົ່າທີ່ຂ້ອຍໄປໄດ້ ເພື່ອໃຫ້ພວກເຈົ້າໄດ້ເບິ່ງນຳ ເພື່ອຄົນທີ່ຍັງບໍ່ເຄີຍເຫັນວ່າທາງໃນຖ້ຳປູຄຳນີ້ເປັນແນວໃດ. ໂອເຄ ຕອນນີ້ດຽວຂ້ອຍລົງໄປເອົາໂທລະສັບກ່ອນ. ໂຄດເມື່ອຍເລີຍ ຍ່າງຂຶ້ນມາ ມາຮອດປາກຖ້ຳລະ. ໄລຍະທາງນີ້ບໍ່ໄດ້ໄກດອກ ແຕ່ວ່າຊັນສູງ ພັກຜ່ອນໜ້ອຍໜຶ່ງ. ຂຶ້ນມາຮອບທີສອງ ດຽວຊິພາເຂົ້າໄປເບິ່ງທາງໃນ. ມື້ກີ້ນີ້ລົງໄປເອົາໂທລະສັບມາແລ້ວ ເປີດແຟລຊແຍງໄຟເຂົ້າໄປໃນກັນ. ໄປ ລຸຍເລີຍ. ບໍລິເວນໃນຖ້ຳນີ້ ມັນກະຊິມີນ້ຳຍ້ອຍເປັນບາງບ່ອນ ບາງບ່ອນມາ ບາງບ່ອນກະຊິປຽກເດີ. ທາງຍ່າງ ຄ່ອຍຍ່າງເຂົ້າມາ ມັນອາດຈະມີບາງບ່ອນທີ່ມັນມື່ນ ແຕ່ວ່າຂ້ອຍຈະຢູ່ສ່ວນໃຫຍ່ແລ້ວ ຂ້ອຍກະບໍ່ໄດ້ເຂົ້າເລິກ ຢູ່ບໍລິເວນໜ້າຖ້ຳນີ້ແຫຼະ ບ່ອນທີ່ແສງສະຫວ່າງມັນຍັງສ່ອງເຂົ້າມາເຖິງຫັ້ນນະ. ຂ້ອຍກະຢາກເຂົ້າຢູ່ ແຕ່ວ່າຄັນມາສອງສາມຄົນ ຂ້ອຍກະຊິເຂົ້າ ແຕ່ວ່າໂຕນີ້ ອັນນີ້ແມ່ນຂ້ອຍມາຄົນດຽວ ໃຫ້ພວກເຈົ້າໄດ້ເບິ່ງໄດ້ແຕ່ສ່ຳນີ້ເດີ. ກະຂໍໂທດຂໍອະໄພນຳຫຼາຍໆ. ຂ້ອຍຊິມາຮອດພຽງແຕ່ຈຸດນີ້ເດີ. ທາງນີ້ກະມີທາງເຂົ້າໄປຢູ່ທາງຫຼັງຂ້ອຍ ແຕ່ວ່າຂ້ອຍມາຄົນດຽວ ມືດ ແລ້ວກະຄ່ອນຂ້າງຫວາດສຽວ. ບ່ອນທີ່ຂ້ອຍລົງມານີ້ເລິກສົມຄວນເດີ ແຕ່ວ່າເບິ່ງຢູ່ໃນກ້ອງມັນອາດຈະເບິ່ງຄືບໍ່ເລິກປານໃດ ແຕ່ວ່າລົງມານີ້ເລິກສົມຄວນເດີ ຄ່ອນຂ້າງເລິກເລີຍລະ. ວິດີໂອນີ້ນີ້ຖືວ່າປະຈົນໄພສຸດໆເລີຍ ມາຄົນດຽວ ເຂົ້າຄົນດຽວ. ຝາກໄວ້ເດີ ສຳລັບໃຜຊິມາກະຂຶ້ນມາໄດ້ ມາຄົນດຽວກະມາໄດ້ ແຕ່ວ່າເລາະຢູ່ບໍລິເວນໜ້າຖ້ຳ ບ່ອນທີ່ແສງສະຫວ່າງສ່ອງເຫັນນີ້ແຫຼະ. ຄັນວ່າຊິເຂົ້າໄປເລິກກະມີແຕ່ເອົາໝູ່ເຂົ້າມາສອງສາມຄົນຂຶ້ນໄປ ມາເປັນກຸ່ມເດີ. ໂອເຄ ຄລິບນີ້ກະຊິມີປະມານນີ້ ເຈີກັນຄລິບໜ້າ.